ມາ ມາ ລູກໄດ້ເມຍລະເດີ. ຮະ? ຢູ່ໃສ? ໂອ້ ແມ່ຊິມີລູກໃພ້ເຮັດວຽກຊ່ວຍແມ່ລະເວີຍ. ດຽວກ່ອນນະທ່ານແມ່ ພວກເຮົາສອງຄົນມາທີ່ນີ້ ເພື່ອອຳລາຈາກທ່ານແມ່ຕ່າງຫາກເລົ່າ. ລູກຂໍໂທດເດີຄັບ ທີ່ເຮັດໃຫ້ແມ່ລຳບາກໃຈ. ເອີໆ ດູແລເຂົາດີໆລະ ຢ່າໃຫ້ເຂົາເສຍໃຈ. ກະຂອບໃຈທີ່ເຈົ້າເວົ້າມາກັບຂ້ອຍຕົງໆ. ແນມຫຍັງ ມຶງແນມຫຍັງ ກະຕ້ອງກູໃສ່ມຶງໄດ໋. ດຽວ ຂ້ອຍຍັງບໍ່ທັນໃຫ້ແມ່ຊ້ຳ. ອ່ະ ນີ້ທ່ານແມ່ ນີ້ຄືໂນເກຍ ເອົາໄວ້ໂທຫາລູກເດີ. ຂອບໃຈເດີລູກຊາຍ. ຈາກນັ້ນ ສຸສະກັບນາງແຢມກໍໄດ້ກັບເມືອເຮືອນໄປ. ມຶງເຮັດຫຍັງອັນນັ້ນທ່ານຜົວ? ມຶງຢ່າໄດ໋ ມຶງຢ່າໄດ໋ຜົວ ຈັກໜ້ອຍເຊືອກມັນຂາດ. ເອີ ຫາໂອກາດໃດກໍບໍ່ມີ ແຕ່ໂອກາດນີ້ດີທີ່ສຸດ. ເມື່ອສຸສະກັບນາງແຢມໄດ້ຢູ່ນຳກັນກຳລັງໜຶ່ງວັນ, ພວກເຂົາທັງສອງໄດ້ສ້າງຄວາມສຸກ. ບ້າ ມຶງເວົ້າຜິດບໍ່ບັກໂຄສົກ? ນີ້ມັນອັນຕະລາຍ ບໍ່ແມ່ນຄວາມສຸກ. ເອີ ຂໍໂທດຄັບ ຂໍໂທດຄັບ. ສ່ວນແມ່ຂອງແກ້ວເພັດ ແລະ ສຸສະ, ແມ່ແກ້ວເພັດກໍໄດ້ຄິດເຖິງລູກຂອງຕົນ ວ່າລູກຕົນນັ້ນຈະເປັນແນວໃດ. ໂອ້ຍ ຈັ່ງແມ່ນຄິດຮອດລູກ ໂອ້ຍ ຈັ່ງແມ່ນຢາກຄິດຮອດລູກ ຄິດຮອດລູກເດີ ຢາກຄິດຮອດລູກ. ໂປດຕິດຕາມຕອນຕໍ່ໄປ ວ່າຄຸນຍາຍເອເຂດຈະເຫັນໜ້າລູກອີກຄັ້ງຫຼືບໍ່.